ທຸກຄົນຊິຮູ້ບໍ່ ຄົນທີ່ປະສົບຄວາມສຳເລັດໃນເລື່ອງຂອງການເທຣດ ໃນເລື່ອງຂອງປະສົບຄວາມສຳເລັດໃນເລື່ອງອື່ນໆເນຍ ຂ້ອຍວ່າມີຫ້ານິໄສທີ່ໂຄດຈະຄ້າຍຄືກັນເລີຍ. ນິໄສທີໜຶ່ງເນາະ ຈະເປັນເລື່ອງຂອງການຕັ້ງເປົ້າໝາຍ ຄືຫຼາຍໆຄົນທີ່ປະສົບຄວາມສຳເລັດທີ່ຂ້ອຍຮູ້ຈັກ ແລ້ວກະທີ່ຂ້ອຍໄປສຶກສາມາຈາກໃນຢູທູບ ຈາກໃນກູເກີນ ຂ້ອຍມອງວ່າມີເປົ້າໝາຍທີ່ຊັດເຈນເນາະ. ເປົ້າໝາຍທີ່ຊັດເຈນໃນຮູບແບບໃດ? ເປົ້າໝາຍທີ່ຊັດເຈນວ່າຢາກໄດ້ຫຍັງ, ຢາກເຮັດຫຍັງ, ຢາກໃນຄວາມທີ່ວ່າມັນຊັດເຈນເນາະ. ສົມມຸດຢາກມີເງິນເນາະ, ມີເງິນເທົ່າໃດ? ມີເງິນພັນລ້ານ, ມີເງິນໝື່ນລ້ານ, ມີເງິນແສນລ້ານ, ຊິຕັ້ງເປົ້າໝາຍຊັດເຈນເລີຍ. ຊິຕ່າງຈາກຄົນທົ່ວໄປທີ່ຕັ້ງເປົ້າໝາຍວ່າ ຂ້ອຍຢາກລວຍ, ລວຍລະລວຍສ່ຳໃດ? ຍັງບໍ່ໄດ້ມີຕົວເລກທີ່ຊັດເຈນ. ສອງ ມີເຊັດອັບລະບົບການເທຣດທີ່ຊັດເຈນໃນການເທຣດເນາະ. ອັນນີ້ເນຍ ມັນປາສະຈາກບໍ່ໄດ້ວ່າດ້ວຍເລື່ອງຂອງການເທຣດນະ. ພວກເຈົ້າຕ້ອງມີເຊັດອັບໃນການເທຣດທີ່ມັນຊັດເຈນຢູ່ແລ້ວເນາະ. ຖ້າບໍ່ມີເຊັດອັບ ກະຊິເຂົ້າດ້ວຍອາລົມລ້ວນໆ, ຢາກຊື້ກໍຊື້, ຢາກຂາຍກໍຂາຍ, ຂ້ອຍມອງວ່າຊິຢູ່ລອດມັນກໍຄົງເປັນໄປໄດ້ຍາກ. ຢ່າງທີສາມເນຍ ມີຄວາມອົດທົນລະດັບແບບສະໄນເປີ, ມືສະໄນເປີ. ຄວາມອົດທົນແນວໃດລະດັບມືສະໄນເປີ? ມືສະໄນເປີເວລາຊິຍິງກະສຸນໜຶ່ງນັດແມ່ນບໍ່? ບາງເທື່ອຕ້ອງໄດ້ຖ້າເປັນຊົ່ວໂມງ, 2 ຊົ່ວໂມງ, 3 ຊົ່ວໂມງຫຍັງ ກ່ອນຊິໄດ້ຍິງເມັດໜຶ່ງ, ແຕ່ວ່າຍິງແລ້ວຕ້ອງເຂົ້າເປົ້າໃດ໋ ເວລາທີ່ຍິງແລ້ວເນາະ. ເພາະສະນັ້ນເນຍ ລະດັບແບບຫຼາຍໆຄົນທີ່ເທຣດເນາະ, ຂ້ອຍເປັນຫຍັງ ໂອ້ຍ ຈຸດນີ້ເນຍ ເຂົາຄືບໍ່ເຂົ້າເທຣດ, ຈຸດນີ້ເນຍເປັນຫຍັງເຂົາຈຶ່ງແບບອົດທົນໄດ້ ທັງໆທີ່ເປັນເຮົາເດ ກາບມາແນວນັ້ນນີ້ ເຮົາປຶບປັບໃສ່ແລ້ວເນາະ, ເຮົາເທໝົດໜ້າຕັກໄປແລ້ວ ເວລາຊິເຂົ້າເທຣດ. ອັນນີ້ແຫຼະເນາະ ເປັນຄວາມອົດທົນຂອງເຂົານະ, ໄປສັງເກດເບິ່ງໂລດ. ເຮີ້ຍ ເປັນເຮົານີ້ ເຮົາໜ້າຊິກົດອໍເດີໄປແລ້ວເດ້, ເປັນຫຍັງເຂົາຍັງຈຶ່ງບໍ່ເຂົ້າເນາະ? ອັນນີ້ແຫຼະ ຢ່າງທີສາມເນາະ, ຢ່າງທີສາມນີ້ກໍຄື ຢ່າງທີສີ່ແລ້ວບໍ່ທຸກຄົນ? ຢ່າງທີສີ່ນີ້ກໍຄືການຈົດບັນທຶກປະຫວັດການເທຣດຂອງຕົວເອງ, ຈົດເນາະ trading journal ຂອງຕົວເອງໄວ້ເນາະ, ວ່າການຈົດປະຫວັດ trading journal ເນຍ ຂ້ອຍເຄີຍຖາມອ້າຍເທຣດເດີຄົນໜຶ່ງເນາະ, ເຮີ້ຍ ເປັນຫຍັງລາວຄືຈົດເນາະ? ລາວໃຫ້ຄຳຕອບຂ້ອຍມາວ່າ ການຈົດໂຕນີ້ເນຍ ມັນປຽບສະເໝືອນການບັນທຶກເນາະ, ໃຫ້ເຮົາຮູ້ວ່າເຮົາເນຍມີຂໍ້ຜິດພາດຢູ່ໃສ, ເຮົາເຮັດຜິດພາດໃນໄລຍະເວລາມາເນຍ ເຮົາເຮັດພາດຢູ່ໃສ? ເຮົາມັກສວນເທຣນບໍ? ເຮົາມັກເຂົ້າກ່ອນບໍ? ເຮົາຍັງບໍ່ໄດ້ຖ້າຈັງຫວະຕະຫຼາດບໍ? ເຮົາຊິໄດ້ບັນທຶກຂໍ້ເສຍຂອງເຮົາເນາະ. ປຽບສະເໝືອນກັບວ່າເວລາທີ່ນັກກິລາເນາະ, ນັກກິລາທີ່ເຂົາບັນທຶກເທບໄວ້ນະ, ເອົາມາເບິ່ງຍ້ອນຫຼັງວ່າ ເອີຍ ເຮົາຜິດພາດຢູ່ໃສ? ນັກມວຍເນຍ ເຮີ້ຍ ຈັງຫວະນີ້ເຮົາກົ້ມໄປເນາະ ເຮັດໃຫ້ເຮົາຖືກຕ່ອຍບໍ? ແລ້ວເຂົາກໍຊິເອົາມາປັບປຸງ. ຄືຄວາມແຕກຕ່າງຂອງມືອາຊີບເຂົາເນາະ. ແລ້ວກະຢ່າງສຸດທ້າຍເນຍ ກໍຄືການທີ່ວ່າເຂົາເນຍຍອມຕັດຂາດທຶນເນາະ, ຍອມຕັດອາລົມທີ່ຢາກໄດ້ຄືນທັນທີທັນໃດເນຍ. ຈັງຫວະນີ້ຕ້ອງເອົາຄືນ, ຈັງຫວະນີ້ພອດແດງແລ້ວນິດໜຶ່ງ, ພອດແດງແລ້ວ 10% 20% ຕ້ອງເຮັດໃຫ້ມັນກັບມາບວກເທົ່ານັ້ນ, ຕ້ອງເຮັດໃຫ້ມັນກັບມາຂຽວເທົ່ານັ້ນ, ກັບມາຟ້າເທົ່ານັ້ນ. ອາລົມພວກນີ້ເນຍ ຫຼາຍໆຄົນທີ່ຂ້ອຍຖາມເນາະ ເຮີ້ຍ ເປັນຫຍັງຄືເຮັດໄດ້ ເປັນຫຍັງຄືພັກໄດ້? ເຂົາກໍບອກວ່າການເທຣດເນຍ ມັນບໍ່ຈຳເປັນຕ້ອງມີ mindset ທີ່ວ່າຕ້ອງຊະນະຕະຫຼອດ. ໃຫ້ມອງວ່າການທີ່ເຮົາຂາດທຶນເນຍ ປຽບສະເໝືອນການທີ່ເຮົາກຳລັງໄປຫາເປົ້າໝາຍຂອງເຮົາເນາະ ດ້ວຍລົດເນາະ, ດ້ວຍລົດແລ້ວເຮົາໃນໄລຍະທາງເນຍ ເຮົາກໍຕ້ອງມີການພັກເຕີມນ້ຳມັນ ເພື່ອທີ່ຈະໄດ້ໄປຕໍ່ເນາະ. ຄືອັນນີ້ເນາະ ຫຼາຍຄົນກໍບອກຂ້ອຍວ່າ ຖ້າເຈົ້າບໍ່ເຈັບ ຖ້າເຈົ້າບໍ່ຂາດທຶນເນາະ ເຈົ້າຊິບໍ່ມີທາງເຕີບໂຕ ເຈົ້າຊິບໍ່ມີທາງແບບໄປຂ້າງໜ້າໄດ້ໄກຂຶ້ນເນາະ. ອັນນີ້ແຫຼະຄືຫ້າສິ່ງທີ່ຂ້ອຍມອງວ່າຄົນທີ່ເທຣດແລ້ວເຂົາມີປະສົບການ, ຄົນທີ່ເທຣດແລ້ວເຂົາປະສົບຄວາມສຳເລັດເນຍ ມັນມີເນາະ. ແຕ່ພວກເຈົ້າເດ ມີກັນໃນໂຕແລ້ວບໍ່? ມີຂໍ້ໃດແດ່? ແລ້ວບໍ່ມີຂໍ້ໃດຢາກໄປຝຶກພັດທະນາຂໍ້ໃດເນຍ ຄອມເມັນມາໃຫ້ຟັງແດ່.